ດຽວຄລິບນີ້ເຮົາມາເບິ່ງຄວາມຜິດພາດຂອງສຸລິຍາກັນ. ປ້າ ຜິດພາດຄັ້ງນີ້ບອກເລີຍວ່າປາກເກືອບແຕກທຸກຄົນ. ຜິດພາດຈັງຫວະໃດ ດຽວເຮົາມາເບິ່ງກັນ. ແລະກະງານໂຕນີ້ຕ້ອງບອກກ່ອນວ່າເຮົາເກັບຕີນໄຮ່ໃຫ້ເພິ່ນລະອຽດເລີຍ. ໂອເຄ ດຽວເຮົາມາເບິ່ງກັນວ່າວິທີການເກັບມັນຈະເປັນຈັ່ງໃດ ແລະກະງານນີ້ມັນຈະທ້າທາຍຈັ່ງໃດ ເພາະວ່າມັນຈະເປັນງານກໍໄຜ່ທຸກຄົນ. ກໍໄຜ່ນີ້ກໍຄືກໍໄຜ່ທີ່ເພິ່ນຕັດລົງເນາະ ຕັດລົງແນ່ນອນມັນຕ້ອງສະຊາຍ. ສະນັ້ນເຮົາຈະເກັບມ້ຽນຈັ່ງໃດ ແລະກະສ່ຽງຂະໜາດທຸກຄົນ ສ່ຽງຕໍ່ການຖືກລົດ ແລະກະຖືກລາ. ດຽວເຮົາມາເບິ່ງກັນ ຖືກຕາພ້ອມ. ທັກທາຍສະບາຍດີເດີ ສະບາຍດີ ຫຼືວ່າສະຫວັດດີເດີ FC ທາງຝັ່ງລາວ ແລະກະຝັ່ງໄທທີ່ຕິດຕາມສຸລິຍາ SV ຫຼືວ່າສຸລິຍາພາເບິ່ງນັ້ນເອງ. ມື້ນີ້ສຸລິຍາຈະພາທຸກຄົນໄປເບິ່ງງານທີ່ເຮົາມາຮັບເໝົາຄືເກົ່າ. ງານໂຕນີ້ຕ້ອງບອກກ່ອນວ່າງານມ້ຽນໄມ້ໄຜ່ ແລະກະເປັນງານສີມືອີກ ສີມືຈັ່ງໃດ ດຽວເຮົາໄປເບິ່ງກັນ. ແລກໆເຮົາກໍຊິມາເວົ້າເລື່ອງການມ້າງຕໍໄມ້ໄຜ່ກ່ອນເນາະ ກໍຄືບໍ່ແມ່ນຕໍໄມ້ໄຜ່ດອກ ປະຊາຊົນ ຫຼືວ່າເຈົ້າຂອງໄຮ່ເພິ່ນເນາະ ກໍຄືຜູ້ນີ້ນີ້ເອງ. ເພິ່ນມາຕັດເອົາທຸກຄົນ ຕັດກໍຄືຫງາຍສະຊູສະຊາຍເນາະ. ໂອ້ ເພິ່ນກໍວ່າຈູດບໍ່ໄໝ້ຊັ້ນ ເຮົາແຕ່ມາມ້ຽນເອົາ. ສະນັ້ນເຮົາກໍຕ້ອງໄຫວ້ຄູສາກ່ອນທຸກຄົນ ຫາວິທີຈີມກ່ອນວ່າຈະເຮັດຈັ່ງໃດບໍ່ໃຫ້ມັນຖືກລົດ ເຮັດຈັ່ງໃດມັນກະທົບລົດເນາະ ຫຼືວ່າໄປຖືກຫົວຈຸກບໍ່ ຫຼືວ່າຕີນໄປຢຽບຕໍບໍ່ ເຮົາຕ້ອງຫາວິທີເນາະ ແລ້ວຫາວິທີຍູ້ອອກໃຫ້ເພິ່ນ. ເພິ່ນວ່າຍູ້ໂຕນີ້ໄປຈ້ຳຕີນເດີ ຊັ້ນ ຊັ້ນເຮົາກໍຕ້ອງຫາວິທີຄ່ອຍໆເຮັດທຸກຄົນ. ຂັບລົດນີ້ຂ້ອຍບໍ່ໄດ້ເຮັດຮ້າຍເນາະທຸກຄົນ ແລ້ວກໍບໍ່ທັງແຮງ ເພາະວ່າໃຜທີ່ເປັນເຈົ້າຂອງລົດໜ້າຈະເຂົ້າໃຈດີເນາະ. ຂ້ອຍເຮັດແບບກິນນ້ອຍໆ ແລ້ວກະກິນຍາວນານທຸກຄົນ. ນີ້ແຫຼະ ກໍຄືຄ່ອຍໆຂັບທຸກຄົນ. ໂອ້ ອາໄຫຼ່ແພງໄດ໋ທຸກຄົນ ຊ່ວງນີ້ລາຄາແຮງວ່າບໍ່ໄດ້ດີເນາະ. ສະນັ້ນເຮົາກໍຕ້ອງແບບເຮັດຄ່ອຍໆ ເຮັດປະຢັດແຮງລົດແດ່ ປະຢັດ ເອີຍ ປະຢັດລົດນີ້ແມ່ນທຸກຄົນ ແຕ່ວ່າປະຢັດແຮງລົດນີ້ຂ້ອຍບໍ່ປະຢັດທຸກຄົນ. ບ່ອນຢຽບນີ້ຢຽບເຕັມຕີນແທ້ໆ ບ່ອນປະຢັດນີ້ກໍຄືແນວນີ້ແຫຼະທຸກຄົນ. ບ່ອນມັນສ່ຽງເຫັນບໍ່ ໂອ້ ໄມ້ນະ ເກາະໄປຄ່ອຍເດ້ທຸກຄົນ. ພຸ້ນນະ ທັງຮອດກົບລົດຫັ້ນນະ ເຮົາກໍຕ້ອງໄດ້ເຄຍອອກ. ຖ້າວ່າເຮົາເຮັດຮ້າຍນີ້ ໂອ້ ຕະໜັງຂາດເບິດເນາະ ໄມ້ທັງພຸ້ນທັງພີ້ ທັງໝໍ້ນ້ຳນະ ຈຸກ ຈຸກກັບເຂົ້າເລີຍເນາະ. ງານໂຕນີ້ກໍໜ້າຈະບໍ່ຄຸ້ມສ່ຳຕິ ສະນັ້ນເຮົາກໍຕ້ອງເຮັດດີໆເນາະທຸກຄົນ ລະມັດລະວັງ. ປານນັ້ນຍັງພາດໄດ້ທຸກຄົນ ພາດຈັ່ງໃດ ດຽວເຮົາໄປເບິ່ງກັນ. ມັນມີພາດໄດ໋ຄລິບນີ້. ເຮົາກໍຍູ້ມາແລ້ວ ກອງກັນແລ້ວກໍໄລ່ໄປເລີຍ. ໄລ່ໄມ້ບໍ່ຄືໄລ່ດິນເລີຍເນາະ ໄລ່ດິນນີ້ຫາຍສອງຍັງໄດ້ເລີຍ ໄລ່ໄມ້ນີ້ ໂອ້ຍ ຫາຍສອງບໍ່ໄດ້ແລ້ວ. ນີ້ເຮົາກໍຍູ້ໄປເລີຍ ເພິ່ນວ່າເອົາໄປຈ້ຳຕີນພຸ້ນເດີວ່າຊັ້ນ ເປີະໃສ່ພຸ້ນແລ້ວໄປກອງກັນໄວ້ ດຽວຊິຈູດອີກເທື່ອໜຶ່ງ ເພິ່ນວ່າຈັ່ງຊັ້ນເນາະ. ເຮົາກໍຈັດໃຫ້ເພິ່ນໂລດແຫຼະ ພຸ້ນ ຍູ້ໄປເລີຍ ມ້ວນໄປເລີຍແຫຼະ. ນີ້ ໄດ້ກອງບັກໃຫຍ່ໆ ແລ້ວກໍໄຮ່ໂຕນີ້ກໍເປັນຕໍອີກໄດ໋ທຸກຄົນ. ແລ້ວງານສີມືຂອງເຮົາກໍຄືຕີນທຸກຄົນ ເພິ່ນວ່າມາເຫັນທາງຢູທູບ ແລ້ວກໍເຫັນທາງຕິກຕັອກ ເຫັນທາງອັນນັ້ນແລ້ວ ຢາກໃຫ້ເຮົາໄປເຮັດໃຫ້ເພິ່ນວ່າຊັ້ນ ເຮັດໃຫ້ເພິ່ນເບິ່ງດູວ່າມັນຈະເປັນຈັ່ງໃດວ່າຊັ້ນ. ຄລິບນີ້ກໍຄືຍາວໄດ້ໜ້ອຍໜຶ່ງເດີທຸກຄົນ. ການມ້ຽນໂຕນີ້ກໍດົນເຕີບ ແລ້ວກໍມາເບິ່ງການໄຖອີກເນາະ. ນີ້ ພະຍູ້ໄປແລ້ວ ເຮົາກໍມາເບິ່ງອີກວ່າເຮົາຊິເອົາຈັ່ງໃດບາດນີ້ ຢູ່ຊີ້ເຮົາຊິຍູ້ລຽບຮ້ອຍບໍ່ ຫຼືວ່າຈັ່ງໃດ ເຮົາກໍສັງເກດເບິ່ງກ່ອນທຸກຄົນ. ນີ້ບໍ່ ເຮົາກໍມານີ້ແຫຼະທຸກຄົນ ຈັງຫວະນີ້ນີ້ແຫຼະ ນີ້ເຫັນບໍ່ ຈັງຫວະນີ້ກໍຄືຂ້ອຍມັນມີຄວາມລະວັງຫຼາຍເດ້ເນາະ ລະວັງລົດແດ່ ລະວັງກະຕຸ້ນທາງໜ້າແດ່ເນາະ ກະຕຸ້ນນຳໂຊກເຮົາ. ເຮົາກໍລະວັງໂຕນີ້ນີ້ນະ ລະວັງເກີນໄປເດ້. ແລ້ວບໍ່ໄດ້ເບິ່ງລະວັງໜ້າຕົວເອງນີ້ ເຫັນບໍ່ ຢູ່ແບບນີ້ກະຕຸ້ນຊິຫັກລະ ໂອ້ຍ ເຫັນບໍ່ ອໍ ເກືອບຫັກເນາະທຸກຄົນ. ເດີງມາໄດ້ໜ້ອຍໜຶ່ງ ເຮົາກໍຖອຍມາກ່ອນ ລະມັດລະວັງ. ການທີ່ຂ້ອຍເອົາກະຕຸກກະຕາສະໜານີ້ເນາະທຸກຄົນ ຂໍ້ດີມັນກໍຄືແບບນີ້ແຫຼະທຸກຄົນ ຊ່ວຍໃຫ້ເຮົາແບບຮັກສາລົດໄດ້ດີເນາະ. ຖ້າວ່າໂຕນັ້ນຫັກກໍຄືວ່າໄມ້ໄກມາລົດເຮົາເກີນໄປລະ ສະນັ້ນເຮົາກໍຕ້ອງແບບລະວັງມາໄດ້ໜ້ອຍໜຶ່ງ. ເຫັນບໍ່ທຸກຄົນ ເກາະປາຍຫົວຂວັນນີ້ ປາບໜຶ່ງ ປໍ ໄຄແຕ່ໄມ້ມັນສຸດເນາະ ແລ້ວກໍແຍງມັນຟາດປາກແດ່ໜ້ອຍໜຶ່ງ. ໂອ້ໂຫ ຍອມເລີຍ ນີ້ໆໆ ເຫັນບໍ່ ອໍ ຂ້ອຍກໍຢາກຄຽດຂະໜາດແຫຼະ ທີ່ມັນເຮັດແບບນີ້ ອໍ ເຈັບໂຕເຕີບຊັ້ນ ເຂົາຍ່າງໄປພຸ້ນເນາະ. ແລ້ວກໍເຈົ້າຂອງໄຮ່ເພິ່ນກໍເຫັນ ໂອ້ ເພິ່ນກໍອີ່ຕົນຕິເນາະ ເພິ່ນກໍມານີ້ ອໍ ປັດ ປັດຫາຕັກຫາອີກ ໂອ້ຍ ໃຈດີສຸດນີ້ເນາະທຸກຄົນ ລອຍມາລອຍກັບ ເວົ້າເລື່ອງໃຈເນາະ. ນີ້ ບັດນີ້ຂ້ອຍກໍມາປະໄວ້ນີ້ເລີຍເນາະ ກ້ອງນີ້ກໍຄືມັນຍູ້ບໍ່ອອກເນາະ ຂ້ອຍຍູ້ຫົ່ມປະໄວ້ຕໍ່ມັນນີ້ ແລ້ວເພິ່ນວ່ານີ້ ໂຕນີ້ນີ້ໜ້າຈະບໍ່ພາຍູ້ອອກແຫຼະ ເພິ່ນວ່າຈັ່ງຊັ້ນ. ປະໄວ້ນີ້ເລີຍ ດຽວຊິເອົານ້ຳມັນມາຫຍັງໃສ່ຫັ້ນ ແລ້ວກໍຈູດເອົາຊັ້ນ. ເຮົາກໍມາຍູ້ໂຄນເອງ ໂຄນປີກາຍນີ້ເພິ່ນມາໄຖ ກໍຄືຍູ້ໂຄນກອງໄວ້ຊັ້ນ ເພິ່ນວ່າ ໂຄນນີ້ເອົາຈ້ຳຕີນໄຮ່ເລີຍວ່າຊັ້ນ ເພິ່ນວ່າ. ເຮົາກໍເຮັດໃຫ້ໂລດແຫຼະເນາະ ນີ້ ຕີນໄຮ່ກໍຈ້ຳຕີນໄຮ່ໃຫ້ອີກ ນີ້ ເຮັດຄັກໆໃຫ້ເພິ່ນ. ແລະງານໂຕນີ້ນີ້ ຂໍຕ້ອງບອກກ່ອນວ່າ ຂ້ອຍຮັບເໝົາເອົາເດີທຸກຄົນ ທີ່ບອກຕົ້ນຄລິບ. ແລະກະງານໂຕນີ້ນີ້ຈະເປັນອີກບ້ານໜຶ່ງທີ່ເພິ່ນມາໃຊ້ບໍລິການເຮົາ ບໍ່ແມ່ນບ້ານເຮົາເດີທຸກຄົນ ເປັນບ້ານໜຶ່ງຕ່າງຫາກທີ່ເພິ່ນໂທມາໃຫ້ເຮົາມາໄຖສວນໃຫ້ເພິ່ນ. ນີ້ເຮົາກໍຈັດເຕັມທີ່ໃຫ້ເພິ່ນໂລດແຫຼະເນາະທຸກຄົນ. ແນ່ ເມື່ອວ່າເຮົາຍູ້ພຸ້ນແລ້ວ ແລ້ວເຮົາກໍເອົາຂ້າງໆນີ້ອອກກ່ອນ ບາດນີ້ນະ ຂ້າງໆນີ້ເຮົາຍູ້ມາປະໄວ້ກີ້ນີ້ເນາະ ມັນບໍ່ໄດ້ລວງໃຫ້ເດ້ທຸກຄົນ. ຖ້າເຮົາຍູ້ລວງທາງນັ້ນ ມັນກໍບໍ່ໄດ້ລວງເນາະ. ສະນັ້ນເຮົາກໍຕ້ອງແປງໃຫ້ມັນແບບຖືກຍູ້ຂ້າງເນາະ. ເຮົາຕ້ອງຫາວິທີຍູ້ຂ້າງ ຖ້າເຮົາຍູ້ສ່ວນໃດສ່ວນໜຶ່ງນີ້ບໍ່ໄດ້ເດ້ເນາະ. ເຮົາຍູ້ສ່ວນໃດສ່ວນໜຶ່ງນີ້ ມັນເຮັດໃຫ້ທາງໝໍ້ນ້ຳບໍ ທາງຕາໜ່າງບໍ ຊິບໍ່ໄດ້ໄດ໋ ແຈບໄດ໋ເນາະ ແນວນັ້ນ. ໂອ້ ສະນັ້ນເຮົາກໍຕ້ອງແບບຍູ້ຈັດລວງມັນດີໆ ແລ້ວເຮົາຈະຄ່ອຍຍູ້ສົ່ງ ນີ້ ເປັນແບບນັ້ນໄດ໋. ນີ້ເຮົາກໍຄວາມລະມັດລະວັງ ເຫັນບໍ່ທຸກຄົນ. ຂ້ອຍວ່າມັນອີທາງລົດລະຕິ ນີ້ ຢ້ານຂະໜາດ ຢ້ານມາທາງລົດ ຢ້ານເຕັມທີ່. ໂອ້ ຍອມເລີຍ. ນີ້ເຮົາກໍຍູ້ໄປຄັກໆ ຈັດລວງມັນດີໆ ແລ້ວເຮົາຈະຄ່ອຍຍູ້ໄປເນາະ. ຖ້າເຮົາບໍ່ຈັດລວງມັນນີ້ ປາດໂທ້ ຍູ້ຄວາມຍາກເນາະ. ແລ້ວບັດນັ້ນເຮົາກໍຊິໄປເບິ່ງການເກັບຕີນ ແລະການໄຖ. ດຽວເຮົາຈະມາເຮັດໃຫ້ເບິ່ງວ່າເຮົາເກັບຕີນຈັ່ງໃດ ເຮົາໄຖຈັ່ງໃດ ມັນຈັ່ງຄ່ອຍງາມ ແລ້ວເພິ່ນຈັ່ງຄ່ອຍມັກ. ດຽວເຮົາມາເບິ່ງກັນທຸກຄົນ.ນີ້ທຸກຄົນ ບາດນີ້ເຮົາກະເກັບແລ້ວ ເຮົາກະມາໄຖກ່ອນ. ເຮົາໄຖນີ້ເນາະທຸກຄົນ ນີ້ ຖ້າສົມມຸດວ່າເຮົາຖອຍຂຶ້ນ ເຮົາກະບໍ່ຫາແຕ່ງຕີນງານເນາະ. ຖ້າວ່າປະເຄາະຫົວຈຳປາເລີຍ ໂອ້ ເກີນໄປ ບາງທີເຮັດໃສ່ເຈົ້າຂອງໄຮ່ບໍ່ ຫຼືວ່າຈັ່ງໃດ ນີ້ເນາະທຸກຄົນ. ບາດນີ້ເຮົາກະຊິມາເກັບຕີນກ່ອນແດ່ ຖູຕີນເຮົາງາມໆ ແລ້ວຖູແລ້ວ ບາດນີ້ບ່ອນທີ່ເຮົາຖູເອົາໄປ ເຮົາກະຖູຂີ້ໄຖເຮົາຫັ້ນມາປົກໃສ່ຫັ້ນ. ແບບນີ້ແຫຼະທຸກຄົນ ວິທີເກັບຕີນ ດຽວເຮົາມາເບິ່ງກັນ. ນີ້ເຫັນບໍ່ ຂ້ອຍກະຖູອອກດີໆ ຖູອອກດີໆ ແລ້ວກະຈຶ່ງຄ່ອຍມາໄຖເນາະ. ໄຖແລ້ວເຮົາກະຍູ້ບ່ອນທີ່ດິນຢູ່ເທິງຫັ້ນປົກ. ນີ້ ຄຳປາເລີຍ ຄຳປາເລີຍ ຈຸປາເລີຍ. ນີ້ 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 ຖືກໃຈເພິ່ນຢູ່ບໍ່ເນາະ. ເຮົາກະເຮັດຢ່າງໃຈເຈົ້າຂອງໄຮ່ມາກ່ອນແດ່. ເພິ່ນກະເບິ່ງດີຢູ່ໃດ໋ ມາເກັບມັນຕົ້ນເຮືອອີກ. ເຮົາກະຈັດໃຫ້ເພິ່ນຄັກໆນີ້ແຫຼະເນາະ. ແລ້ວກະການໄຖ ຂ້ອຍກະໄຖອຽງຊ້າຍເດີທຸກຄົນ ໄຖອຽງຊ້າຍມາເນາະ. ນີ້ເຮົາແຕ່ງໜ້າງານມາກະລະ ໄຖອຽງຊ້າຍມາ ເກາະດີໆ ແລ້ວກະຫຼຸດມາ ເຫັນບໍ່ ວາງດ້ານໜ້າໄປແລ້ວ ວາງດ້ານໜ້າ ຊວະໄປນີ້ ແຕ່ງໄປຄັກໆ ຈຳປາອີກແລ້ວ. ໂອ້ໂຫ ຕຶງເກີນນີ້. ໂອ້ ບໍ່ໄດ້ເວົ້າຫຼິ້ນໃຈເນາະ. ນີ້ຂ້ອຍໄຖນີ້ ຂ້ອຍໄຖໂລ 6 ນະ ຖ້າວ່າສັ້ນແທ້ໆ ຂ້ອຍກະຂຶ້ນໂລ 4 ແລ້ວກະໄຖລົງໂລ 6 ຖ້າບໍ່ສັ້ນແທ້ໆ ກະຄືໄຖໂລ 6 ເລີຍທຸກຄົນ. ແລ້ວກະຖ້າວ່າມັນບໍ່ມີຕໍ່ເນາະ ຂ້ອຍກະໄຖຮ້າຍໜຶ່ງເລີຍແບບນີ້ນະ. ຂ້ອຍຈັດສັ້ນແບບນີ້ເລີຍທຸກຄົນ. ເຮົາກະປາຍໂລດແຫຼະ ນີ້ໄຖອຽງຊ້າຍໄວ້ໜ້ອຍໜຶ່ງນີ້ ຈັດໄປແລ້ວກະວາງດ້ານໜ້າໄປ. ນີ້ກາຍຊິຈອດບ່ອນໃດ ຂ້ອຍກະຍົກຂຶ້ນດ້ານໜ້ານີ້. ສຸດທ້າຍກະເຫຼືອແຕ່ຫາງໄຖກັບກົດທອກເນາະ. ເຮົາກະກົດທອກມາປັ່ນລຽບປະມານນີ້ ແບບນີ້ເລີຍທຸກຄົນ. ສະນັ້ນທຸກຄົນທີ່ຂັບລົດໄຖເນາະທຸກຄົນ ເອົາໄປໃຊ້ໄດ້ເດີ ສຳລັບມືໃໝ່. ແຕ່ຖ້າສຳລັບມືໂປນີ້ ໜ້າຈະບໍ່ໄດ້ລະວົງລະແວງນຳລະເນາະ ແລ້ວກະບໍ່ໄດ້ບອກໄດ້ສອນນັ້ນແຫຼະ ໜ້າຈະເກັ່ງລະ. ແຕ່ວ່າອັນນີ້ສຳລັບບອກສຳລັບມືໃໝ່ເນາະ ທີ່ເບິ່ງແລ້ວກະຕິດຕາມກັນ. ແລ້ວກະຢ່າລືມເດີທຸກຄົນ ເບິ່ງແລ້ວກະກົດໄລ້ກົດໃຈໃຫ້ແດ່ວ່າ. ນີ້ ແບບນີ້ນີ້ ຫຼາຍຄົນກະ ຖ້າມືໃໝ່ກະໜ້າຈະບໍ່ຮູ້ເນາະ. ເມື່ອກີ້ນີ້ຂ້ອຍໄຖມັນແລ້ວຂ້ອຍຍົກຂຶ້ນແລ້ວຄ່ອຍຖອຍ ກະຄືຂ້ອຍແຕ່ງໃຫ້ມັນອຽງຊ້າຍເຂົ້າມາອີກເນາະ. ເພາະວ່າຕອນນີ້ນີ້ຄືໄຖອັນສັ້ນຂຶ້ນພູເນາະ. ໄຖຫາງໄຖນະ ໃຫ້ມັນຂຶ້ນພູຫຼາຍໆແບບນີ້ນີ້ ເຫັນບໍ່? ໄຖມັນແລ້ວກະໃສ່ມັນ ແລ້ວກະ ດຸດມາເລີຍ ແບບນີ້ໄດ໋ທຸກຄົນ. ແຕ່ງແບບນີ້ຄັກໆ ແລ້ວກະຖອຍມາເກາະເຂົ້າໄປແບບນີ້ແຫຼະທຸກຄົນ. ແລ້ວເຮົາມາເບິ່ງຄລິບຕໍ່ໄປທຸກຄົນ ດຽວເຮົາມາເບິ່ງກັນວ່າການໄຖຢູ່ບ່ອນຍາກ ບ່ອນສ່ຽງມັນຈະເປັນແບບໃດ ແລະຄລິບນີ້ກໍຈະຈົບພຽງເທົ່ານີ້ ແລ້ວພົບກັນໃໝ່ໃນຄລິບຕໍ່ໄປທຸກຄົນ ບາຍບາຍ.